ສະບາຍດີ ສະບາຍດີທຸກໆຄົນ. ຂ້ອຍບຸນຊົງ ແກ້ວບົວສາຍ. ນີ້ຂ້ອຍຊິມາສອນ ຫຼືວ່າມາແບ່ງປັນຄວາມຮູ້ເລັກໆນ້ອຍໆໃຫ້ກັນ ໄດ້ນຳໄປໃຊ້ເບິ່ງວ່າມັນຊິເປັນແນວໃດ. ຫົວຂໍ້ມື້ນີ້ກະຄືຊິສອນເລື່ອງການລົບຂີ້ເຫຍື້ອໃຫ້ໝົດໄປຈາກຄອມ ແລ້ວກະການຕັ້ງຄ່າຄອມໃຫ້ມັນໄວ ໄວ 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 ໄວເນາະ. ຫວ່າງກີ້ນີ້ກະຝົນຫາກະຕົກແລ້ວ ມັນອາດຈະມີສຽງຊອດໆແຊກໆເຂົ້າມາແດ່ ກະບໍ່ເປັນຫຍັງ. ເອົາ ວິທີທີໜຶ່ງ ເລີ່ມເລີຍ. ວິທີທີໜຶ່ງນີ້ກະເຂົ້າໄປສະຕາດນີ້ ຕຶບ ຕົວນີ້ ແລ້ວກະພິມຄຳວ່າຣັນ RUN ນີ້ ມັນກະໂຊມານີ້ເນາະ ຄລິກເຂົ້າໄປເລີຍ. ນີ້ ເຂົ້າມານີ້ ແລ້ວກະພິມໃສ່ຄຳວ່າ %TEMP ແລ້ວກະເປີເຊັນ ແລ້ວກະກົດໂອເຄ ປຶບ ນີ້ມັນຊິຂຶ້ນຕົວນີ້ເນາະ. ມັນຂີ້ເຫຍື້ອທີ່ວ່າເຮົາລົບໄປຫັ້ນນະ ບໍ່ວ່າລົບຢູ່ໃສ ມັນຊິມາກອງກັນຢູ່ນີ້ເຕັມ. ເຮົາກະຄອນໂທຣ A ເນາະ ຕຶບ ກະດີລີດ ຕຶບ ເຢສ ຄລິກອອກ ກະມາລົບຢູ່ນີ້ເນາະ ລົບຢູ່ນີ້ ຕຶບ. ຕໍ່ມາວິທີທີສອງກະຄື ເຂົ້າໄປຄອມພິວເຕີ ໂປຣເພີຕີ້ ເຂົ້າມາແອັກຊັນເຊັນເຕີ ແລ້ວກະເຂົ້າມາເຊັງຢູເຊີ ແອັກເຄົາ ຄອນໂທຣ ເຊັດຕິງ ຄອນໂທຣ ເຊັດຕິງ ເຂົ້າມາຕົວນີ້ ມັນຊິຂຶ້ນແບບນີ້. ຖ້າວ່າມັນລະດັບມັນຢູ່ເທິງໆ ທີ່ເຮົາກະເອົາລົງມາຈົນຕ່ຳສຸດ ແລ້ວກະມາໂອເຄ. ຕໍ່ມາບາດນີ້ ຕໍ່ມາກະກັບມາໜ້າຕ່າງນີ້ ນີ້ກະເຮົາກະເຂົ້າໄປແອັດວານ ຊິສເຕັມ ເຊັດຕິງ ກຶບ ນີ້ ມາຮອດໜ້ານີ້ເນາະ ໜ້າແອັດວານ ເພີຟໍແມນ ເຮົາກະມາເຂົ້າທຳອິດນີ້ ເຊັດຕິງ ຕຶບ. ຖ້າວ່າຂອງຜູ້ໃດທີ່ວ່າມັນຢູ່ໂຕທີສອງ ຫຼືໂຕທີສາມນີ້ກະ ເຮົາມາໃສ່ໂຕນີ້ເລີຍ ຄັສຕອມນີ້ ແລ້ວກະມາເລືອກໃສ່ໂຕນີ້ ນີ້ ມີສາມອັນ ເລືອກໃສ່ໂລດ. ນີ້ເນາະ ຕົວຢ່າງ ຖ້າວ່າເອົາໂຕນີ້ອອກ ເຮົາແອັບພາຍໂຕນີ້ ໜ້າຈໍຄອມຊິປ່ຽນໄປເປັນແນວໃໝ່. ເດ້ ເຫັນບໍ່ ມັນຂີ້ຫຼາຍໆ ແລ້ວກະເຮົາມາໃສ່ຄືນ ແອັບພາຍ. ຊ້າແທ້ ນີ້ ຄລິກໂອເຄ. ບາດນີ້ ຕົວທີສີ່ນີ້ກະເຂົ້າໄປຕົວນີ້ນີ້ ເຊັດຕິງຕົວນີ້ ເຊັດອັບແອນ ຣີຄັບເວີຣີນີ້ ເຂົ້າໄປຕົວນີ້ ຕຶບ ເຫັນບໍ່ ເຂົ້າມານີ້. ຖ້າຂອງຜູ້ໃດເປັນ 30% ແລ້ວເຮົາມາຂຽນໃສ່ໃໝ່ວ່າ 5% ບໍ່ແມ່ນ 5 ວິນາທີຊັ້ນດອກ ຕອນເປີດເຄື່ອງຫັ້ນ. ອັນໂຕໂອໂຕເມຕິຄໍລີນີ້ ຣີສະຕາດນີ້ກະເອົາອອກເດີ. ຖ້າຜູ້ໃດທີ່ວ່າມີເຄື່ອງໝາຍຕິກຢູ່ນີ້ນະ ເພາະວ່າໂຕນີ້ນີ້ ຖ້າຫາກວ່າເຮົາລົງໂປຣແກຣມໃດເນາະ ມັນຊິໂອໂຕເມຕິກຫັ້ນນະ ແບບຣີສະຕາດ ຣີບູດເຄື່ອງໂອໂຕເມຕິກ ເຮົາກະເອົາອອກ ກົດໂອເຄ. ກະເປັນອັນວ່າສຳເລັດ. ເທົ່ານີ້ກະຄືຊິນັ້ນແລ້ວ ເທົ່ານີ້ກະໂອເຄລະ. ຄອມເຮົາຊິວ່ອງຊິໄວ ເຮົາຊິໄດ້ຮູ້ສຶກເອງວ່າມັນໄວຂຶ້ນ. ກະຖ້າວ່າມີເຄັດລັບໃໝ່ໆ ກະຊິນຳມາເວົ້າມາບອກອີກເນາະ. ມື້ນີ້ກະຂໍຂອບໃຈທຸກໆຄົນທີ່ໃຫ້ການຕິດຕາມ. ມີອີ່ຫຍັງກະຕິດຕໍ່ມາໄດ້ເດີ ແຊັດມາຫາກະໄດ້ທາງເຟສບຸກ. ຂໍຂອບໃຈ.